ເຊິ່ງຄະນະກຳມາທິການເພື່ອຄວາມກ້າວໜ້າຂອງແມ່ຍິງ ແລະ ເດັກນ້ອຍ ເມືອງທ່າແຕງ ແຂວງເຊກອງ ຈັດພິທີສະເຫຼີມສະຫຼອງວັນສາກົນເພື່ອລຶບລ້າງຄວາມຮຸນແຮງຕໍ່ແມ່ຍິງ ວັນທີ 25 ພະຈິກ 2025. ພິທີຈັດຂຶ້ນທີ່ສະໂມສອນຂອງເມືອງ ໂດຍການເຂົ້າຮ່ວມຂອງທ່ານນາງ ແກ້ວອຸດອນ ດວງມະນີວົງ ຮອງເລຂາພັກເມືອງ, ທ່ານ ສີສົມພາ ໄຊແກ້ວຍະວົງ ຮອງປະທານຄະນະກຳມະການປົກຄອງເມືອງທ່າແຕງ ທັງເປັນປະທານຄະນະກຳມາທິການເພື່ອຄວາມກ້າວໜ້າຂອງແມ່ຍິງ ແລະ ເດັກນ້ອຍຂັ້ນເມືອງ, ມີປະທານສະຫະພັນແມ່ຍິງເມືອງ ພ້ອມດ້ວຍຄະນະພັກຄະນະນຳຂັ້ນເມືອງ, ພະນັກງານລັດຖະກອນ ພ້ອມດ້ວຍນ້ອງນັກຮຽນເຂົ້າຮ່ວມ. ທ່ານນາງ ປາລິຊາດ ຄຳພິໄລ ປະທານສະຫະພັນແມ່ຍິງເມືອງ, ຮອງປະທານຄະນະກຳມາທິການເພື່ອຄວາມກ້າວໜ້າຂອງແມ່ຍິງ ແລະ ເດັກນ້ອຍຂັ້ນເມືອງ ໄດ້ຍົກໃຫ້ຮູ້ວ່າ ວັນທີ 25 ພະຈິກ ໄດ້ຖືກຍົກຂຶ້ນທຳອິດຢູ່ອາເມລິກາລາຕິນ ແລະ ຄ່ອຍໆແຜ່ຂະຫຍາຍອອກໄປສູ່ປະເທດຕ່າງໆໃນທົ່ວໂລກ ໃຫ້ເປັນວັນສາກົນຍຸຕິການໃຊ້ຄວາມຮຸນແຮງຕໍ່ແມ່ຍິງ ແລະ ໄດ້ຖືກປະກາດຄັ້ງທຳອິດໃນກອງປະຊຸມເຄື່ອນໄຫວສົ່ງເສີມສິດດ້ານສິດທິແມ່ຍິງໃນຂົງເຂດອາເມລິກາລາຕິນ ແລະ ຄາຣິບຽນ ເຊິ່ງຈັດທີ່ນະຄອນຫຼວງໂບກາຕາ ປະເທດໂກລົມເບຍ ລະຫວ່າງວັນທີ 18 ຫາ 21 ກໍລະກົດ 1981 ເພື່ອລະນຶກເຖິງວີລະຊົນຂອງສາມເອື້ອຍນ້ອງຕະກຸນມີຣາບານ ຈາກປະເທດສະຫະລັດໂດມິນິແກນ ທີ່ຖືກລອບຄາດຕະກຳຢ່າງໂຫດຮ້າຍປ່າເຖື່ອນໃນປີ 1960 ໃນລະບອບຜະເດັດການ ຣາຟາເອລ ທູກິໂຣ ແຕ່ປີ 1930 ຫາ 1961. ວັນດັ່ງກ່າວໄດ້ຖືກກຳນົດເປັນວັນລະນຶກ ແລະ ໄວ້ອາໄລເຖິງສາມເອື້ອຍນ້ອງຕະກຸນນີລາບານ ເຊິ່ງທົ່ວໂລກໄດ້ຮັບຮູ້ວ່າເປັນວັນຕ້ານຄວາມຮຸນແຮງບົນພື້ນຖານທາງເພດ, ການໃຊ້ຄວາມຮຸນແຮງຕໍ່ແມ່ຍິງ ເປັນບັນຫາໜຶ່ງທີ່ເກີດຂຶ້ນມາຫຼາຍຍຸກຫຼາຍສະໄໝຢູ່ຫຼາຍປະເທດໃນທົ່ວໂລກ ແລະ ມີລະດັບທີ່ແຕກຕ່າງກັນ, ໂດຍອີງໃສ່ສະພາບຈຸດພິເສດທາງດ້ານເສດຖະກິດ, ຮີດຄອງປະເພນີ, ຄວາມເຊື່ອຖື ແລະ ອື່ນໆ, ເຊິ່ງໄດ້ສົ່ງຜົນກະທົບຕໍ່ແມ່ຍິງ ບໍ່ວ່າຈະເປັນດ້ານຮ່າງກາຍ, ຈິດໃຈ, ທາງເພດ, ຊັບສິນ ຫຼື ເສດຖະກິດ. ການສະເຫຼີມສະຫຼອງວັນສາກົນເພື່ອລຶບລ້າງຄວາມຮຸນແຮງຕໍ່ແມ່ຍິງ ປີ 2025 ຈັດຂຶ້ນພາຍໃຕ້ຄຳຂວັນທີ່ວ່າ ຮ່ວມແຮງຮ່ວມໃຈກັນເພື່ອຍຸຕິການໃຊ້ຄວາມຮຸນແຮງຜ່ານທາງດິຈິຕອນຕໍ່ແມ່ຍິງ ແລະ ເດັກຍິງທຸກຄົນ. ຈາກນັ້ນໃນພິທີຍັງໄດ້ຮັບຟັງສານຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີຕື່ມອີກ.